ບໍ່ມີດອກຕາ. ສະບາຍດີພີ່ນ້ອງ. ເອົາ ກັບທັກທາຍສະບາຍດີເນາະພີ່ນ້ອງເນາະ. ມື້ນີ້ກະຊິໄດ້ໄປຫາຫອຍອີກເທື່ອສອງເນາະ, ກະຊິໄດ້ໄປຫາຫອຍ ບໍ່ມີຂອງກິນຂອງຢາກເນາະພີ່ນ້ອງ. ເປັນຈັ່ງໃດກັນ ແລ້ວກະຝາກຕິດຕາມຮັບຊົມວິດີໂອຍາວໆເລີຍກັນແດ່. ເອົາ ໄປກັນເລີຍ. ເພາະມັນບໍ່ຢາກແຈ້ງປານໃດ. ບໍ່ໄດ້ໄປເບິ່ງຜັກກູດເລີຍບໍ່? ບໍ່ ໄປຫາເບິ່ງ ຜັກກູດເຈົ້າ. ໂອ້ຍ ໝູ່ເລີຍຫາເງິນ. ບໍ່ມີດອກຕາ. ຫອຍມັນໃສ່ມີຕາ. ເອົ້າ ເຮົາກໍຈັບຕົວແບບມັນມີຫັ້ນນະ ນີ້ແບບເຮົາງົມຊື່ໆນີ້. ຈັກເທື່ອແລ້ວໄປຫາຢູ່ນີ້? ຈັ່ງວ່າເລີຍ ແລ້ວກໍມາຕອນນັ້ນອັນສອງ ເທື່ອນີ້ອີກສອງ ສີ່ເທື່ອແລ້ວ. ພວກອາຈານດິກກັບອາຈານແບະ ຈັກເພິ່ນໄປຫາຕົວໃດນະ? ຂ້ອຍກໍໄປຫາລຸ່ມເຮືອນພໍ່ຫັ້ນ ມີຫອຍຄຳ ອັນນີ້ຄັນມີຫອຍຄຳຂ້ອຍກໍບໍ່ໄປນະ ແຕ່ມັນກໍຢາກກິນ. ຄືຊິເປັນໄຂ້ ຢູ່ບໍ່ມ່ວນນະນີ້. ຕາໄດ້ເວລາທີ່ຈັກຊິຮູ້ສຶກ. ເອົາ ວ່າຈະໄປຫາປາຊ່ວຍອັນນັ້ນເດ້ ແຕ່ວ່າເຫັນບາງຄົນບໍ່ຍອມລົງແນ່ເນາະ. ເຂົາລ້ຽງບໍ່? ອີຫຍັງ? ບໍ່ ກໍວ່າເຂົາເຫັນແຕ່ລົງຄລິບກັນໄປຫາປາ ເຂົາລ້ຽງບໍ່? ລ້ຽງອີຫຍັງ? ປາ. ໃຜຊິໄປລ້ຽງປາ? ບໍ່. ອ້າວ ເປັນຈັ່ງໃດ ຄລິບນີ້ກໍໝົດພຽງແຕ່ສ່ຳນີ້ເນາະພີ່ນ້ອງ. ເປັນຈັ່ງໃດກໍຝາກກົດຕິດຕາມ ກົດໄລ ກົດແຊ ກົດຄອມເມັນແດ່ເດີພີ່ນ້ອງເອີຍ. ເອົາ ຂໍຂອບໃຈ. ສະບາຍດີພີ່ນ້ອງ ມື້ນີ້ກໍເຊັ່ນເກົ່າເຊັ່ນເຄີຍເນາະພີ່ນ້ອງ ຊິໄດ້ມາເລົ່າເລື່ອງ ແບບເວົ້າລຳລຽນຫັ້ນນະ ແບບເຮົາໄປຊົມບັນຍາກາດດີໆ ພີ່ນ້ອງເອີຍ. ເຮົາໄປເບິ່ງນຳກັນເນາະພີ່ນ້ອງ. ເອົາ ໄປກັນເລີຍພີ່ນ້ອງ ໄປຕິດຕາມຮັບຊົມວິດີໂອຍາວໆ ເນາະພີ່ນ້ອງ. ເພິ່ນຂໍສ່ຳນີ້ ຊິເຮັດຫຍັງໄດ້? ແມ່ກໍຊ້ຳ ໄດ້ຊ້ຳໃຫ້ເພິ່ນ. ຄົນເຖົ້າແນວນັ້ນແຫຼະ. ເວົ້າອີ່ຫຼີເດີ ຂ້ອຍຄົນເຖົ້າກັບເດັກນ້ອຍ ຄັນເຂົາຂາຍເຄື່ອງເຂົາອີ່ຫຍັງກໍໄດ້ ໃຫ້ອີ່ຕົນ. ເລີຍວ່າຄືຈັກຈະສຽງຫຼາຍໃດ. ຮ້ອງໄຫ້ຮ້ອງຜີ ຄຳດີໆ ຮ້ອງເຫຍຮ້ອງປາ. ເອົ້າ ພວກເຈົ້າ ດຽວນີ້ພວກເຈົ້າໄດ້ໄປສັກຢາບໍ່? ແຕ່ວ່າໄດ້ເດືອນໜຶ່ງກໍບໍ່ໄດ້ສັກນະ ບໍ່ມີເງິນ ບໍ່ມີເງິນບໍ່ໄດ້ໄປ ເດືອນສອງນີ້ແຫຼະ. ອ້າວ ຄືວ່າຊ່ວງນັ້ນຄືວ່າໄປແຕ່ລະເດືອນ? ບໍ່ມີເງິນກໍບໍ່ໄດ້ລົງ. ໄປລົງໄດ້ເງິນມາໃຊ້ ເຕີມນ້ຳໝອກນ້ຳມັນ. ຄັນແນວນັ້ນເຂົາໃຫ້ຢູ່ບໍ່ ແບບເງິນນີ້ ເງິນເດືອນໜຶ່ງ? ກໍຍັງເຂົາບໍ່ໃຫ້ ແລ້ວກໍຈຶ່ງບໍ່ໄດ້ເຂົ້າ. ວ່າຕອນນັ້ນພວກເຈົ້າຄືວ່າຈົກກ່ອນ ຈະຈົກກ່ອນ. ກໍແມ່ນ ແຕ່ວ່າອັນນີ້ເຂົາບອກແລ້ວວ່າເອົາເງິນພັນຊານະ ເອົາເງິນສຸກສາລາຫັ້ນ ໃຜສຸກສາລາໄດ້ມີເງິນພັນຊາແລ້ວ ເຂົາກໍບໍ່ໃຫ້ ແລ້ວກໍເອົາເງິນຕົວນັ້ນ ເອົາເງິນຕົວນັ້ນອີກມື້ກໍເອົາບໍ່ໄດ້ ບັນຊີນຳໄອ້ຄຸນນາ ໄອ້ຄຸນນາບໍ່ຍອມສົ່ງເລີຍ ຕົວຢ່າງຄືລະຫັດບັດບັນຊີ ເພິ່ນບໍ່ໄດ້ສົ່ງ ພວກຂ້ອຍກໍບໍ່ໄດ້ເອົາເງິນ. ກໍສະເໜີໃຫ້ເຂົາເຮັດໃໝ່. ອັນນີ້ແຕ່ທາງການພຸ້ນ ເງິນນີ້ເຂົາໂອນແລ້ວ ດຽວນີ້ນີ້ເຂົາວ່າ 60 ປາຍບໍ ແຕ່ວ່າຜ່ອນບໍ່ໄດ້ ຄືເລື່ອງຄັນບໍ່ຄ່ອຍໄດ້ອັນນັ້ນ ເຂົາກໍຢາກຊື້ຊາຊື້ໝອນພຸ້ນແຫຼະ. ຊື້ແສງສະຫວ່າງຫັ້ນນະ ສະບາຍ ເວລາໄຟດັບກໍໃສ່. ບໍ່ແມ່ນລາວເອົາໄປກິນເບິດກໍບໍ່ຈັກ. ມັນຜູ້ເກັບໄວ້ກໍຮ້າຍ ຮ້າຍເຮັດບໍ່ໄດ້ ເຂົາມາເກັບໃຫ້ລາວ ແລ້ວເຂົາບໍ່ໃຫ້ບັນຊີນະ ບັນຊີມັນຜູ້ ອັນນີ້ເກັບໄວ້. ມີພວກເອີ້ນເມືອອາທິດນີ້ໄປສຳຫຼວດກັນແຕ່ວ່າ. ກັບໃຜ? ເຫັນວ່າຂະໜາດເຮັດໂຢໂຢ ຂ້ອຍຈຶ່ງດອຍຂະມືຮອດປັດຈຸບັນ ຂະໜາດໂຢ ເພິ່ນວ່າ ຂະໜາດຢາກຫາ ຢາກຫາຍ້ອນ ແລ້ວຄືວ່າແລະເງິນນະ ຜູ້ ນີ້ກໍຄືເພິ່ນເປັນຜູ້ຮັບເນາະ ຕອນເພິ່ນຢູ່ນະ ອັນນີ້ກໍອີຫຍັງກໍອະດີດເລີຍ ກໍຈະໄປຮຽນກໍມອບເບິດໃຫ້ນະ ໃຫ້ແຕ່ເພິ່ນບໍ່ໄດ້ມອບ ມອບເພິ່ນ ເພິ່ນກໍຮ້າຍບັດນີ້ ເປັນໄງທີ່ນັ້ນ ທັງຜົວທັງເມຍເອີຍ ຄິດຢູ່ແຕ່ຜົວເອີຍ. ເມຍເພິ່ນເຮັດວຽກຫຍັງ? ເມຍເພິ່ນແພດຄືກັນ ເຂົາສອນນຳກັນກັບຂ້ອຍນີ້ ຮຽນດຽວ ແຕ່ວ່າເພິ່ນຮຽນສາຍກໍຄືກັນ. ເພິ່ນເຮັດວຽກຢູ່ເມືອງບໍ່? ເມຍເພິ່ນເຮັດວຽກຢູ່ເມືອງ ເອີ ນີ້ ເປັນຄົນເນາະ ເນາະ. ເພິ່ນວ່າຕອນເພິ່ນຢູ່ກັບຂ້ອຍ ເມຍເພິ່ນຈະທ່ຽວ ຜົວເພິ່ນໄປຫຼິ້ນໄປທ່ຽວບໍ່? ບໍ່ ເພິ່ນຈະພາເພິ່ນໄປຫາອັນ ອ້າຍບຸນຕາ ເປັນຜູ້ສາວຢູ່ຫັ້ນ ບໍ່ ເຂົາວ່າ ເອີ ທ່ຽວ ເພິ່ນວ່າ ຄັນຜົວເພິ່ນໄປບອກເລີຍເດີ ໄດ້ ໃຜຊິບອກເນາະ. ເອົາ ເພິ່ນບໍ່ໄດ້ໄປເດ້ນະ ອີ່ຫຼີເດ້ ເສຍ ເພິ່ນບອກອີ່ຫຼີເດ້ ອີ່ຫຼີ ແຕ່ວ່າເພິ່ນກໍ ມັນກໍຢູ່ໃນຫ້ອງກັນແຫຼະ ເພິ່ນບໍ່ໃຫ້ເຂົາເຈັບ ມັນກໍເຈັບ ເພິ່ນກໍອອກ. ເພິ່ນຫັ້ນຕອນແລງກັນເນາະ ເຮັດຂະໜາດ. ຕອນແລງບາງທີກໍນອນ ບາງທີກໍບໍ່ໄດ້ນອນ. ເຫັນບໍ່ ເພິ່ນວ່າກຳລັງມ່ວນ ເພິ່ນວ່າກຳລັງມັນແຈ້ງ ແລ້ວເຂົາໄລ່ ຄືກັນຕອນນັ້ນນະ ຊົ່ວໂມງລະ 500,000 ບໍ່ ຫຼືວ່າຈັ່ງໃດ? ອໍ ມີດອກ ຊົ່ວໂມງ 500,000. ເອົາ ຈະໄດ້ນັ້ນແຫຼະ ເພິ່ນວ່າ ເພິ່ນວ່າຕົວເອງຫັ້ນນະ ນອນກຳລັງມ່ວນ ໄດ້ໄປເບິ່ງໂມງ ເຂົາອັນນັ້ນລະເດ້ ເຂົາເຄາະໄດ້ ເພິ່ນນອນ ເພິ່ນນອນບໍ່ ຂ້ອຍກໍຈົນໄຫວ ດຽວເພິ່ນ ອ້າຍເອີຍ ເຈົ້າກໍຢ່າຊິໂຊຫຼາຍກັບເພິ່ນ ຈະໂຊເຈົ້າກໍລືມ ມັນເປັນຄົນແຊງ ເພິ່ນວ່າເຈົ້າໂຫ ຈະເປັນບ້າ. ອ້າວ ແຕ່ກີ້ຫັ້ນ ດຽວນີ້ປະມານຊົ່ວໂມງລະລ້ານບໍ່? ໂອ້ ຊົ່ວໂມງໜຶ່ງ 500,000. ມັນກໍຕາຍແລ້ວນັ້ນນະ. ເອົ້າ ບໍລິສັດເດ້ ກໍເລີຍເປັນຄືນເອົາ. ແມ່ນບໍ່? ແລ້ວເພິ່ນວ່າຕົວເອງ ອັນນີ້ນະ ເພິ່ນວ່າໄປເບິ່ງໝູ່ ຄືວ່າກຳລັງມ່ວນ. ເອົ້າ ເຈົ້າກໍໄລ່ໝົດຄືນ. ເຂົາກໍໄລ່ເປັນຄືນຄືກັນ. ເອົາ ແຕ່ຊ່ວງກ່ອນພວກເພິ່ນບໍ່ໄດ້ນອນເດ້ເຮີ້ຍ ໄປກັບອາຈານດິດເພິ່ນບໍ່ໄດ້ນອນ. ຄືແມ່ນແຕ່ໄລ່ຄືນມາເອງ. ໄລ່ຕາມບໍລິສັດເດ້ນະ ເຮັດໃຫ້ບໍລິສັດເກີດສາມາດກໍໄປ ເປັນບໍ່ສາມາດກໍບໍ່ໄປ.